ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ກໍມານັ່ງລ້າງຈານພີ່ນ້ອງ ກະຊິມາຖ່າຍຄລິບໄປນຳ ປ່ຽນບັນຍາກາດເນາະພີ່ນ້ອງ ກ່ອນຊິລົງໄປເຮັດງານ. ກະພໍດີວ່າພັນໄປເລື່ອນເຫັນຄລິບຢູທູບເບີລາວສາມຄົນເນາະ ເຂົາເຈົ້ານັ່ງໂສກັນກ່ຽວກັບບັນຫາເລື່ອງການແຕ່ງໂຕຂອງຄົນລາວ ກ່ຽວກັບຜູ້ຊາຍລາວນີ້ແຫຼະ ທີ່ວ່າແຕ່ງໂຕວ່າເອົາກຸນແຈລົດຫ້ອຍໃສ່ຫູກາງເກງ ອີ່ຫຍັງປະມານນີ້. ເຂົາວ່າຄົນຈີນ ຄົນຈີນເປັນຄົນເວົ້າ ຈິງໆແລ້ວມັນບໍ່ແມ່ນຄົນຈີນດອກເນາະ ກໍເປັນຂອງອ້າຍເຊຈັງຫັ້ນແຫຼະ ທີ່ລາວເປັນຄົນໜ້າตี๋ໆແດ່ຈັກໜ່ອຍ ລາວເປັນຄົນໄທແຫຼະ ລາວມັກໄປທ່ຽວລາວ ຫຼືວ່າມີທຸລະກິດຢູ່ລາວບໍ ບ່າວພັນກໍບໍ່ແນ່ໃຈ ບ່າວພັນກໍເວົ້າໄປນັ້ນແຫຼະຄລິບກ່ອນ. ບັດນີ້ໄປເຫັນຢູທູບເບີລາວເຂົາເຈົ້າໂສກັນເນາະ ເຂົາເຈົ້າໂສກັນ ເຂົາວ່າມັນເປັນປະເພນີຂອງຄົນລາວ ຄົນລາວນີ້ເປັນຄົນຂີ້ອວດວ່າຊັ້ນ. ບ່າວພັນກໍຂຳຢູ່ເດ້ພີ່ນ້ອງ. ດຽວບ່າວພັນຈະເວົ້າສູ່ຟັງ ອະທິບາຍສູ່ຟັງເດີພີ່ນ້ອງ. ການທີ່ຄົນເຂົາເຈົ້າເອົາກຸນແຈລົດນີ້ມາຫ້ອຍໃສ່ຫູກາງເກງ ກຸນແຈລົດບາງລຸ້ນເນາະ ບ່າວພັນຈະອະທິບາຍສູ່ຟັງເນາະ ມັນກໍເປັນກຸນແຈໂລໂດຈັ່ງຊີ້ນະພີ່ນ້ອງ ກຸນແຈຈັ່ງຊີ້ ກັບຄູ່ກັບຣີໂມດອີ່ຫຍັງປະມານ ມັນບໍ່ສາມາດຈະພັບເຂົ້າໜ່ວຍຣີໂມດໄດ້ ຄືບາງລຸ້ນອີ່ຫຍັງປະມານນັ້ນແຫຼະ. ສຳລັບບາງລຸ້ນນີ້ເຂົາເຈົ້າເຮັດອອກມາລົດລຸ້ນໃໝ່ເນາະພີ່ນ້ອງ ກໍຄືເຮົາສາມາດຈະພັບເກັບໃນຣີໂມດໄດ້ອີ່ຫຍັງປະມານນີ້ ຫຼືວ່າລົດລຸ້ນໃໝ່ໆຊຸມື້ນີ້ ເຂົາເຈົ້າໃຊ້ປຸ່ມສະຕາດໃນໂຕນີ້ ຄືບ່າວພັນນີ້ກໍເຄີຍມີເນາະລົດ ບໍ່ແມ່ນວ່າບໍ່ເຄີຍ ບໍ່ແມ່ນວ່າບໍ່ເຄີຍມີ ກໍມີຢູ່ ປັດຈຸບັນນີ້ກໍມີຢູ່ດອກ ລົດກະບະເນາະພີ່ນ້ອງ ເວລາເມືອກໍຂີ່ຢູ່. ກະຖາມວ່າຫ້ອຍໃສ່ຫູກາງເກງບໍ່? ຫ້ອຍເດ້ພີ່ນ້ອງ. ຄັນມື້ໃດເຮົາບໍ່ໄດ້ສະພາຍກະເປົາໄປນຳ ກະເປົານ້ອຍໆ ເຮົາບໍ່ໄດ້ພາຍໄປນຳນີ້ ຫ້ອຍ ກໍຫ້ອຍໃສ່ຫູກາງເກງເດ້ ເພາະວ່າກຸນແຈລົດບາງລຸ້ນນີ້ມັນເປັນກຸນແຈອີ່ຫຼີເດ້ພີ່ນ້ອງ ກຸນແຈຈັ່ງຊີ້ ແລ້ວກໍມັນກໍມີຣີໂມດຢູ່ ແຕ່ວ່າມັນບໍ່ສາມາດຈະພັບໄດ້. ຄັນເຮົາເອົາໃສ່ກາງເກງນີ້ ມັນຊິແທງກະເປົາກາງເກງເຮົາຂາດ ມັນເຮັດໃຫ້ກະເປົາກາງເກງເຮົາມັນເສຍຫາຍ. ນັ້ນແຫຼະບັນຫາຂອງມັນທີ່ເຂົາເຈົ້າມັກເອົາໃສ່ ຫ້ອຍໃສ່ຫູກາງເກງ. ພີ່ນ້ອງຄົນໄທເພິ່ນກໍເຮັດ ສຳລັບລົດລຸ້ນໃດທີ່ເປັນກຸນແຈ ບໍ່ແມ່ນແບບຣີໂມດ ບໍ່ແມ່ນແບບປຸ່ມສະຕາດ ພວກລົດກະບະບັນທຸງບັນທຸກ ພວກລົດອັນນັ້ນອີ່ຫຍັງພວກນີ້ ເພິ່ນກໍຫ້ອຍຄືກັນ. ແຕ່ວ່າຈຸດເດັ່ນຂອງຄົນລາວເຮົາການແຕ່ງໂຕນີ້ ຊຸມເຂົາເຈົ້າຫັ້ນໄປໂຟກັສຢູ່ຕົງກຸ່ມຜູ້ຊາຍທີ່ແຕ່ງໂຕອອກງານ ບໍ່ວ່າງານດອງ ງານລ້ຽງ ງານຫຍັງກໍແລ້ວແຕ່ ເພາະຜູ້ຊາຍລາວເຮົານີ້ມັກແຕ່ງໂຕແບບສຸພາບ ແລ້ວກໍໃສ່ເສື້ອເສີດແຂນຍາວ ເອົາເສື້ອເຂົ້າໃນກາງເກງ ມັນກໍເລີຍເປັນຈຸດເດັ່ນ ຈະເຫັນພວງກຸນແຈ ເຫັນກຸນແຈລົດເປັນຈຸດເດັ່ນ ເພາະວ່າຄົນລາວເຮົານີ້ບໍ່ໄດ້ນິຍົມໃສ່ເສື້ອສູດ ແລ້ວກະເສື້ອຄຸມອີ່ຫຍັງປະມານນີ້ ເພາະວ່າມັນຮ້ອນເນາະ ບ້ານເຮົາມັນຮ້ອນ. ນີ້ຄືເຫດຜົນຫຼັກໆ ມັນກໍບໍ່ແມ່ນວ່າປະເພນົງປະເພນີດອກພີ່ນ້ອງ ບໍ່ຕ້ອງໄປຊີຣຽສອີ່ຫຍັງມາກມາຍຂະໜາດນັ້ນກໍໄດ້ເນາະພີ່ນ້ອງ. ກໍຄືຄົນມີລົດ ບາງຄົນຖາມວ່າເຂົາອວດບໍ່ ມັນກໍແມ່ນ ມັນກໍມີສ່ວນເນາະພີ່ນ້ອງ ມັນກໍມີສ່ວນ ບ່າວພັນບໍ່ປະຕິເສດ ກໍມີສ່ວນທີ່ເຂົາຈະອວດ. ເພາະວ່າຫຍັງ ບາງຄົນນີ້ກໍຄືມັນເປັນຄວາມພາກພູມໃຈເດ້ ມັນເປັນຄວາມພາກພູມໃຈໃນສິ່ງທີ່ເຂົາຫາມາໄດ້ ມັນກໍເປັນອີກສ່ວນໜຶ່ງ. ຫຼືວ່າບາງຄົນນີ້ ມັນກໍຂຶ້ນຢູ່ກັບຄວາມສະດວກສະບາຍຂອງແຕ່ລະຄົນ ທີ່ເຮົາຈະເກັບກຸນແຈ ທີ່ເຮົາ ເວລາເຮົາ ມັນສະດວກສະບາຍກັບເຮົາມາກກວ່າ. ຄືວ່າພັນວ່າ ກຸນແຈລຸ້ນໃໝ່ໆນີ້ ເຮົາສາມາດພັບເຂົ້າໜ່ວຍຣີໂມດໄດ້ ເອົາໃສ່ກະເປົາກາງເກງໄດ້ ມັນກະແບບວ່າມັນກະຈະງ່າຍສະດວກສະບາຍກວ່າກັນອີ່ຫຍັງປະມານນີ້. ສຳລັບກຸນແຈບາງລຸ້ນມັນເປັນກຸນແຈໂລໂດ ຄືຂອງບ່າວພັນກໍເປັນກຸນແຈ ເປັນລົດອີຊູຊູ 1.9 ປີ 2019 ອີ່ຫຍັງປະມານນີ້ ໂຕທຳມະດາ ບໍ່ແມ່ນໂຕທັອບອີ່ຫຍັງປະມານນີ້ ມັນກໍຈະເປັນກຸນແຈເດ້ພີ່ນ້ອງ. ເຮົາກໍບໍ່ສາມາດຈະເອົາໃສ່ກາງເກງ ກະເປົາກາງເກງໄດ້. ຖາມວ່າເອົາໃສ່ໄດ້ບໍ່? ເອົາໃສ່ໄດ້ເນາະພີ່ນ້ອງ ແຕ່ເຮົາໃສ່ໄປດົນໆ ບາງທີມັນເຮັດໃຫ້ມັນໄປແທງກະເປົາກາງເກງເຮົາ ແລ້ວໄປແທງກັບຂາເຮົາ ໄປສຽດກັບຂາເຮົາອີ່ຫຍັງປະມານນັ້ນ ມັນກໍເລີຍບໍ່ມີຜູ້ໃດຢາກໃສ່ຫັ້ນນະ. ນັ້ນແຫຼະບັນຫາຂອງມັນ ມັນບໍ່ແມ່ນປະເພນົງປະເພນີອີ່ຫຍັງດອກພີ່ນ້ອງ. ເຫັນກຸ່ມຢູທູບເບີສາມສີ່ຄົນ ເຂົາເຈົ້າມານັ່ງເວົ້າກັນ ບ່າວພັນກໍຂຳວ່າ ຄົນລາວກັບຄົນໄທມີລົດແຕກຕ່າງກັນອີ່ຫຍັງປະມານນີ້ ວ່າຄົນລາວມີລົດແລ້ວຂີ້ອວດໂນ່ນນີ້ນັ້ນ. ມັນກໍມີບາງສ່ວນເນາະພີ່ນ້ອງ ບາງຄົນທີ່ເຂົາເຈົ້າຢາກອວດຄວາມທີ່ເຂົາເຈົ້າມີ ຫຼືວ່າອວດຄວາມສຳເລັດຂອງເຂົາເຈົ້າ ປະສົບຜົນສຳເລັດອີ່ຫຍັງປະມານນີ້ ເພາະວ່າລົດຄັນໜຶ່ງມັນບໍ່ແມ່ນລາຄານ້ອຍໆເດ້ ຢູ່ໃນປະເທດລາວນີ້. ສຳລັບບ່າວພັນນີ້ກໍບໍ່ໄດ້ຄິດອີ່ຫຍັງເນາະພີ່ນ້ອງ ກໍເສີຍໆ ເສີຍໆເນາະ ເພາະວ່າຄົນລາວເຮົາແຕ່ງໂຕແນວນັ້ນຢູ່ແລ້ວ ມັນເປັນເອກະລັກຂອງຄົນລາວເຮົາຢູ່ແລ້ວ. ປະເທດລາວມັນເປັນເມືອງຮ້ອນເນາະພີ່ນ້ອງ ເປັນຮ້ອນ ຍິ່ງລະດູນີ້ກໍຍິ່ງຮ້ອນ ອີ່ຫຍັງປະມານນີ້ ການແຕ່ງໂຕໄປອອກງານລ້ຽງ ງານດອງ ງານແຕ່ງ ອີ່ຫຍັງປະມານນີ້ ຄືເຂົາເຈົ້າບໍ່ໄດ້ໃສ່ເສື້ອຄຸມຢູ່ແລ້ວ ເຂົາເຈົ້າໃສ່ແຕ່ເສື້ອເຊີດ ແລ້ວກໍເອົາເຂົ້າໃນກາງເກງ ຄືບ່າວພັນວ່ານີ້ ການທີ່ເອົາກຸນແຈລົດມາຫ້ອຍໃສ່ກະເປົາກາງເກງ ອີ່ຫຍັງປະມານນີ້ ມັນກໍເປັນເລື່ອງປົກກະຕິນະພີ່ນ້ອງ. ກໍນັ້ນແຫຼະພີ່ນ້ອງ ມັນກະຈັກຊິວ່າຈັ່ງໃດເນາະ ກໍແລ້ວແຕ່ຄວາມຄິດຄວາມຊອບຂອງໃຜຂອງມັນກໍແລ້ວກັນເນາະ ເຮົາກໍບໍ່ວ່າກັນ ມັນກໍເປັນສິດທິຂອງເຂົາເຈົ້າທີ່ເຂົາເຈົ້າຈະເຮັດ ລົດກໍເປັນເງິນເປັນທອງທີ່ເຂົາເຈົ້າຊື້ມາເອງ ເຂົາເຈົ້າຈະອວດຈະອ້າງ ກໍແລ້ວແຕ່ເຂົາເນາະພີ່ນ້ອງ ມັນກໍຄືວ່າຫັ້ນແຫຼະ ມັນກໍແລ້ວແຕ່ຄົນຈະຄິດ ແລ້ວແຕ່ຄົນຈະເບິ່ງ ແລ້ວແຕ່ຄົນຈະມອງໃນມຸມມອງໃດ ສຳລັບຕົວບ່າວພັນນີ້ກໍຄື ແລ້ວແຕ່ເຂົາເຈົ້າ ມັນເປັນສິດທິຂອງເຂົາເຈົ້າຢູ່ແລ້ວ. ໃນຖານະທີ່ເຮົາມີລົດຄືກັນ ກໍເລີຍຢາກມາອະທິບາຍວ່າ ມັນບໍ່ແມ່ນປະເພນີການແຕ່ງໂຕແບບນັ້ນ ມັນບໍ່ແມ່ນວ່າຄົນລາວນີ້ເປັນຄົນຂີ້ອວດ ຫຼື ອີ່ຫຍັງທຸກຄົນດອກພີ່ນ້ອງ ມັນຂຶ້ນຢູ່ກັບຄວາມສະດວກສະບາຍຂອງແຕ່ລະຄົນ ແລ້ວກະກຸນແຈລົດແຕ່ລະລຸ້ນແຕ່ລະຍີ່ຫໍ້ຫັ້ນນາ. ນັ້ນແຫຼະ ກໍເລີຍຢາກມາເວົ້າສູ່ຟັງ ເຫັນເຂົາເຈົ້າໂສກັນວ່າ ມັນແຕກຕ່າງກັນລະຫວ່າງພີ່ນ້ອງຄົນໄທກັບຄົນລາວມີລົດ ຄົນລາວມີລົດກໍຊິມັກໂຊກຸນແຈອີ່ຫຍັງປະມານນັ້ນ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະພີ່ນ້ອງ ຂອບຄຸນ ຂອບຄຸນສູ່ຜູ້ສູ່ຄົນທີ່ມາຕິດຕາມກັບຮັບຊົມ. ຄລິບກໍມືດໆຈັກໜ່ອຍພີ່ນ້ອງ ເພາະວ່າມຸມກ້ອງມັນບໍ່ໄດ້ເນາະ ບ່າວພັນມານັ່ງລ້າງຈານຢູ່ລະບຽງ. ກໍຝາກຕິດຕາມ ຝາກເປັນກຳລັງໃຈໃຫ້ບ່າວພັນແດ່ເດີພີ່ນ້ອງ.